ໂອ້ ເຮັດຄວບຄູ່ກັນເລີຍພີ່ນ້ອງເອີຍ. ມີທັງປັ່ນ ມີທັງຢອດ ນີ້. ເອົາ ດຽວເຮົາໄປເບິ່ງໃກ້ໆກັນພີ່ນ້ອງເອີຍ ເຄື່ອງຢອດເຂົ້າ. ໂອ້ ປັ່ນໄດ້ລະອຽດກິບເລີຍວ່າ ເປັນລົດເດີນຕາມພີ່ນ້ອງ. ໂອ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຮູ້ສຶກວ່າຈະມີຢູ່ຫົກຮູເດ້ພີ່ນ້ອງ. ຮອດຈັງຫວະນີ້ລ້ຽວປັບ ເອົາແລ່ນວົນເອົາເລີຍຫວາ. ສຸດຍອດເວີຍ ມີໄອ້ໂຕຂີດໄປ ແລ້ວກະມີໂຕກົບ ໂຕກົບຕາມຫຼັງນີ້ຫັ້ນເນາະ ໂຕເປັນໃບນີ້. ສຸດຍອດວ່າພີ່ນ້ອງ ແບບເດີນຕາມເຄື່ອງຢອດເຂົ້າ ມາລຸຍນາກັບປ້າວີທີ່ແດນລາວອີກພີ່ນ້ອງເອີຍ. ຊ່ວງຕົ້ນເດືອນພຶດສະພາ ປີ 2026 ການຢອດເຂົ້າ ຊ່ວງນີ້ກໍຊ່ວງຍາມໄຮ່ຍາມນາແລ້ວຫັ້ນນະ. ຄູໂບຕ້າເພິ່ນ ພຸ້ນ ເບິ່ງຄູໂບຕ້າກ່ອນ ຄູໂບຕ້າປັ່ນໄປກ່ອນເນາະ ເພື່ອໃຫ້ມັນ ໜ້າດິນມັນລະອຽດ ແລ້ວກະຈັ່ງເອົາລົດເດີນຕາມຫັ້ນໄລ່ຢອດ. ເພິ່ນໃຫ້ຂໍ້ຄິດມາວ່າໃສ່ກັບລົດເດີນຕາມມັນຈະລະອຽດວ່າຊັ້ນເດ້. ເຂົ້າມຸມເຂົ້າແກໄດ້ລະອຽດດີກວ່າລົດໃຫຍ່ຢອດ. ນີ້ທາງດ້ານນີ້ ຄູໂບຕ້າປັ່ນ ໂອ້ ລຸ້ນໃດນີ້ນະ ຄືວ່າ 70 ນີ້ແຫຼະ. ອຸ້ຍ ປັ່ນໜ້າແຫ້ງພີ່ນ້ອງເອີຍ ລົງໂຄງເຄງເລີຍ ຄວບຄູ່ກັນ. ຄິດວ່າໜ້າຈະເປັນບໍລິສັດດຽວກັນ ລະຫວ່າງລົດຢອດກັບລົດປັ່ນນານີ້. ໂອ້ ແລ່ນຕີໂຄ້ງເອົາແບບນຽນໆເລີຍ. ຢູ່ເຂດເມືອງທຸລະຄົມຄືກັນພີ່ນ້ອງ ສຳລັບງານປັ່ນ. ສະແດງວ່າໄອ້ເຄື່ອງຢອດເຂົ້ານີ້ ສຳລັບກັບລົດໃຫຍ່ໆກໍມີແມ່ນບໍ່? ກັບລົດ ມີ ຄູໂບຕ້ານີ້ແມ່ນບໍ່? ມີ. ຊື້ສອງເຄື່ອງມາຕິດກັນນີ້ນະ ຕໍ່ກັນແລ້ວກໍໃສ່ລົດໃຫຍ່ຢອດເລີຍ. ແຕ່ວ່າລົດໃຫຍ່ມັນຊິໄດ້ໄວເດ້ ມັນກວ້າງກວ່າແມ່ນບໍ່? ກວ້າງແລ້ວ ແຕ່ວ່າມັນຊິລະອຽດດີຄືໄອ້ນີ້ບໍ່? ໂອ້ ມັນກໍບໍ່ລະອຽດແລ້ວ ມັນ ອັນນີ້ ໄວໆເນາະ ອັນນີ້ມັນລະອຽດເນາະ ມັນເຂົ້າແກ ກ່ອນແລ້ວມັນໄວ. ແມ່ນ ເຂົ້າໃຈບໍ່? ມັນອອກບໍ່ທັນ. ໂຕເດີນຕາມນີ້ລະອຽດກວ່າ. ມັນສະເໝີກ່ອນວ່າຊັ້ນລະໄປ ມັນສະເໝີກວ່າເນາະ. ມັນຊ້າເດ້. ເຮັດງ່າຍມັນໄວ. ອັນນີ້ແມ່ນນາອັນເຈົ້າເອງບໍ່ ຫຼືວ່າອັນ ໂອ້ ຮັບຈ້າງເຂົາເບິດ ນາຂ້ອຍຢູ່ 40 ໄຮ່ຢູ່. ເອົ້າ ແລ້ວອັນຮັບຈ້າງນີ້ໄລ່ແບບໃດ? ໄລ່ໜຶ່ງ 900,000 ນະ ທັງໄຖ ທັງປັ່ນ ທັງຢອດ. ໂອ້ ໄລ່ໜຶ່ງ 900,000 ຢອດໃຫ້ພ້ອມ. ປັ່ນກັບຢອດເຂົາໄຖ ແລ້ວກໍ 550,000 ຄ່າຢອດນີ້ 200,000 ວ່າຕໍ່ໄລ່ໜຶ່ງ ໄລ່ໜຶ່ງ ຈ້າງເຂົາເປັນໄລ່ເດ້ນີ້. ສະແດງວ່າສະເພາະລົດໃຫຍ່ຫັ້ນນະ 700,000 ແມ່ນບໍ່? 700,000 ຕໍ່ໄລ່. ແຕ່ວ່າອັນເຂົ້ານີ້ແມ່ນເຈົ້າຂອງນາໃຫ້ເຮົາ. ເຮົາມີແຕ່ມາບໍລິການອຸປະກອນເນາະ ມີແຕ່ເຮົາມາບໍລິການແບບເຄື່ອງມື ອັນລົດລາເຮົາ. ໂອ້ ຄັນໄຖຢູ່ຫັ້ນນະ. ຄັນນີ້ກໍແມ່ນ ຄັນໜຶ່ງໄປໄຖສວນ. ໄຖໃຫຍ່ສາມຄັນນະ. ລົດລຸ້ນດຽວກັນເລີຍແມ່ນບໍ່? ບໍ່ ຄັນນີ້ M ຕິ? ຄັນນີ້ ຄັນນີ້ M M70 ໃຫຍ່ລະເຫັນ. ໜັກ ມັນໜັກກວ່າໝູ່. ຄັນນັ້ນ 62 ຄັນນີ້ 57 ງາມໆ. ບໍ່ໜັກ ມັນຫຼາຍ. ໂອ້ ບໍລິການ ໄປນຳບໍ່ທັນ ຂະໜາດວ່າສາມຄັນກໍຍັງບໍ່ທັນເວີຍ. ບໍ່ທັນ. ດີບໍ່ດີນີ້ແທ້ ມັນເປັນນາໄຮ່ນ້ອຍເນາະ ນາມົນທົນເລີຍ. ໂອ້ ເອົາ ຕີໂຄ້ງເອົາແບບນີ້ເລີຍ ໃບມີດກໍປັບໄປພ້ອມ. ວ້າ ຄັກແທ້ວ່າໂຊເຟີນີ້ເວີຍ ແລ່ນປານໝາກບານເລີຍເວີຍ ເປັນຮູບອັນນ່າ ໜ່ວຍໄຂ່ເລີຍ. ມີແຕ່ນາໄຮ່ນ້ອຍໆ ພີ່ນ້ອງເອີຍ ເປັນຕາເມື່ອຍນີ້ແຫຼະ. ນີ້ ລະອຽດຈົບງາມແລ້ວ ບາດນີ້ກໍເອົາລົດໄຖມາແລ່ນຢອດບາດນີ້. ເອີຍ ທີມງານບໍລິການນຳໄຮ່ນຳນາ ບໍລິການປັ່ນໄຖຢອດໃຫ້ພ້ອມຄົບເຊັດເລີຍ 900,000 ກີບ. ເຈົ້າຂອງນາເອົາເຂົ້າປູກມາໃຫ້ແລ້ວກໍແລ້ວ ຈົບ. ນັ່ງຫຼິ້ນຢູ່ເຮືອນ ນອນຢູ່ເຮືອນ ຖ້າຢູ່ເຮືອນສຳບາຍ. ລົດໄຖບໍລິການ ສະໄໝຊຸມື້ນີ້ພີ່ນ້ອງເອີຍ ສະບາຍ ມີລົດມີລາເຂົ້າມາຫຼາຍແລ້ວເດ້ ຢູ່ ສປປ ລາວ ນີ້ກໍໄດ້. ໂອ້ ປັ່ນລອບດຽວນີ້ຖືວ່າເກືອບໄດ້ເລີຍໂຕນີ້ນະ ນຽນເລີຍ. ລັກສະນະຂອງເອົາລົດເດີນ ເອົາລົດຢອດເຂົ້າແບບນີ້ນີ້ ຕ້ອງຕີດິນໃຫ້ມັນລະອຽດ ຈັ່ງຄ່ອຍງາມວ່າຊັ້ນເດ ເພິ່ນວ່າ. ບໍລິສັດດຽວກັນ ມາຮັບໃຊ້ທົ່ງໄຮ່ທົ່ງນາ. ເກັບມຸມຕິບາດນີ້ ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ເບິ່ງພີ່ນ້ອງ. ອັນນີ້ເຕັກນິກການຢອດເຂົ້າຂອງເພິ່ນ ມາໃຫ້ເບິ່ງ ຢູ່ເຂດເມືອງທຸລະຄົມ ແຂວງວຽງຈັນຄືກັນ. ສຳລັບຄລິບນີ້ພີ່ນ້ອງເອີຍ ຢູ່ຊ່ວງຕົ້ນເດືອນພຶດສະພາ ປີ 2026 ລະດູນາປີມາຢ່າງເຕັມຮູບແບບ. ຖອຍ ເກັບມຸມ ຈົບ ວາງລົງ ປັ່ນໄປ ແລ່ນ ລະອຽດຈິບ. ນາໄຮ່ນ້ອຍ ແລ່ນຢູ່ຮອບໜຶ່ງເກືອບແລ້ວ ແປັບດຽວ. ຕູ້ປັ່ນນີ້ມັນສຳບາຍເນາະພີ່ນ້ອງເອີຍ ເວລາລ້ຽວກໍຕີໂຄ້ງເລີຍຫັ້ນນະ. ຖອຍຫຼັງສຽບມຸມແບບນີ້ ດິນພໍດີນຸ້ມໆເດ້ ຊຸ່ມໆໜ້ອຍໜຶ່ງ ວ່າແຫ້ງກໍບໍ່ແຫ້ງ ວ່າແຊະກໍບໍ່ແຊະ ຈືນກໍບໍ່ຈືນຫັ້ນນະ. ແລ່ນອ້ອມເອົາເລີຍ. ໂອ້ ຄັກວ່ະ ກັບຄູໂບຕ້າເອັມຄັນນີ້. ມາ ນີ້ຈັ່ງແມ່ນຈັງຫວະຖອຍສຽບມຸມວ່ະ. ໂອ້ ນີ້ ໂອ້ ເອົາຫາງກົດຂີ້ດິນພ້ອມ ວາງລົງ ປັ່ນ ແລ້ວກໍໄປ. ອີ ໂອ້ ງາມຫຼາຍ. ຊຶບ ເຮັດຈັ່ງໃດ? ຖອຍສຽບມຸມອີກບາດໜຶ່ງ ສຳລັບຈຸດນີ້. ວາງລົງ ຕຶກ ປັ່ນ ແລ້ວກໍໄປ. ຊ່ວງແກນີ້ເພິ່ນອາດຈະເນັ້ນໜ້ອຍໜຶ່ງ. ໄປ ດຽວເຮົາໄປຍ່າງຕາມລົດຢອດເຂົ້າອີກກ່ອນ ຈັກແປັບໜຶ່ງ. ເປັນແຖວລາຍເລີຍ ຈື່ຮ່ອງເກົ່າໄດ້ບໍ່ລະນ້ອຍ? ຄືວ່າລາຍຂາວຈານຜ່ານໄປໝົດແທ້. ຄັນບໍ່ຈື່ຮ່ອງໄປນີ້ ໄປຢູ່ໃສລະແມ່ນເຂົ້າຢູ່ຫັ້ນເລີຍເດ້ນີ້ເດ້. ເອົາໃຫ້ດີເດ້ເຈົ້າວ່າ. ໂອ້ ລົດໄຖເພິ່ນກະນິ່ມຂະໜາດ ໂຕທາງຫຼັງມັນກິ້ງໄປ. ຈະມີໂສ້ພາປິ່ນພາໃຫ້ເຂົ້າລົງຫັ້ນລະຫວາ ຢູ່ທາງດ້ານຫຼັງ. ກໍບໍ່ໄດ້ຍາກເລີຍລະພີ່ນ້ອງ. ຄືຊິສຳບາຍຢູ່ດອກ ເພາະວ່າມັນຄາດດິນແຫ້ງໄດ້ແບບນີ້ນະ. ເພາະວ່າອາໄສວ່າເວລາເຂົ້າມັນເກີດມາ ມັນກໍຈະເປັນແຖວແບບນີ້ແຫຼະ ເປັນແຖວແບບນາດຳວ່າຊັ້ນເຖາະໄປ. ແບບນີ້ເລີຍ. ໂອ້ ຕ້ອງໄດ້ໝັ່ນເບິ່ງຖັງເຂົ້າເດ້ ບໍ່ແມ່ນເຂົ້າມັນໃກ້ຊິໝົດແລ້ວຕິ. ອັດຝາໄວ້ແບບຊັ້ນ ເຂົ້າຊິໝົດແລ້ວບໍ່ຮູ້ໂຕເດ້ຫັ້ນ. ນີ້ແລ່ນໄປ ເອົາ ແລ່ນໄປ ບໍ່ແມ່ນໄປຂອງເກົ່າຕິລະນ້ອຍນີ້ ຫົວງານນີ້ນະ. ເອົາ ມາເບິ່ງທາງດ້ານນີ້ບາດນີ້. ໂອ້ ລົດເດີນຕາມກໍໃສ່ຕີນຢາງ ກຳລັງຕີໄປແບບຕຶບໆໆໆ ນິ່ມໆເລີຍ. ເຮັດໄດ້ແຕ່ຕອນມັນແຫ້ງແບບນີ້ເດ້ພີ່ນ້ອງ. ຖາມເພິ່ນນະ ເພິ່ນວ່າ ເວົ້າສູ່ຟັງ ເພາະວ່າດິນປຽກຫຼືດິນຊຸ່ມຫຼາຍນີ້ກໍໄປບໍ່ໄດ້ ມັນຈະຕິດວ່າຊັ້ນເດ້ ມັນຈະຕິດປາກທໍ່ຫັ້ນນະ ຮູທໍ່ເຂົ້າລົງຫັ້ນນະວ່າຊັ້ນ. ມາທາງດ້ານລຸ່ມ ຮູ້ສຶກວ່າຈະເປັນກ້ອນຂີ້ໄຖໃຫຍ່ໜ້ອຍໜຶ່ງວ່າ ມາລົງໂຄງເຄງ. ໂອ້ຍ ບໍ່ແມ່ນດີປານໃດເດ້ນີ້ ເມື່ອຍຍ້ອນນີ້ເດ້. ຍ່າງນຳລົດນີ້ກໍໄດ້ພີ່ນ້ອງ. ເອົາ ປ່ອຍໃຫ້ເພິ່ນຍ່າງໄປຊະກ່ອນ. ຮູ້ແລ້ວແຫຼະ ເຫັນແລ້ວ ວິທີຢອດເຂົ້າຄັກວ່າ. ວິທີນີ້ນະ ເປັນຕາເອົາມາເຮັດຢູ່ເດ້. ອາໄສວ່າມັນເປັນແຖວ ເວລາເຂົ້າຂຶ້ນແລ້ວມັນຈະເປັນແຖວຫັ້ນນະ ແບບວ່າເວລາເຮົາເອົາຫຍ້າບໍ ເວລາເຮົາຂ້າຫຍ້ານະ ສີດຢາຂ້າຫຍ້າ ຫຼືວ່າຫຼົກຫຍ້ານຳໄຮ່ນາ ມັນຈະສຳບາຍ ມັນເປັນແຖວເດ້ ເປັນລະບຽບວ່າຊັ້ນເຖາະໄປ. ດຽວເຮົາຈະຄອຍແຕ່ເບິ່ງເວລາມັນຂຶ້ນມາອີກ ຈະງາມສ່ຳໃດ ສຳລັບນາຢອດ. ເອົາ ກໍມີພຽງສ່ຳນີ້ແຫຼະພີ່ນ້ອງ ເອົາບັນຍາກາດນຳໄຮ່ນຳນາມາໃຫ້ເບິ່ງອີກຄືກັນ ວິທີຢອດເຂົ້າຂອງເພິ່ນ ເອົາແນວແປກໆແຕກຕ່າງມາໃຫ້ເບິ່ງອີກເທື່ອໜຶ່ງ. ບາງຄົນກໍມັກຫວ່ານ ບາງຄົນກໍມັກຢອດແບບນີ້ແຫຼະ ເອົາແຕ່ຄວາມສະດວກຂອງໃຜມັນເນາະ ພີ່ນ້ອງເອີຍ ບໍ່ວ່າກັນ. ເອົາ ລາຄົມລາຄາບອກສູ່ຟັງໄປແລ້ວ ມື້ກີ້ນີ້ກໍໄດ້ ລວມເໝົາໝົດເລີຍນີ້ 900,000 ກີບ ທັງໄຖທັງຢອດໃຫ້ພ້ອມວ່າຊັ້ນເຖາະໄປ. ເອົາ ຂອບອົກຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.